ມື້ນີ້ຈອຍກະຊິມາຣີວິວເຮັດວຸ້ນເບີໃໝ່ ຫຼືວ່າເຮັດວຸ້ນໃບໝໍ້ໃຫ້ທຸກຄົນເບິ່ງເດີ. ໂດນໆແລ້ວລະທີ່ເຮົາບໍ່ໄດ້ເຮັດວຸ້ນໃບໝໍ້ກິນ. ຕອນຍັງນ້ອຍເຮັດກິນຕະຫຼອດ ເຮັດກິນນຳໝູ່ຄູ່. ຕອນຍັງນ້ອຍຄືແບບວ່າຫຼາຍຄົນ ເດັກນ້ອຍຢູ່ບ້ານນຳກັນ ກໍຄືພາກັນໄປເຂົ້າປ່າ ຫຼືວ່າຫາເອົາໃບອັນໝໍ້ມາເຮັດວຸ້ນ ແລ້ວກໍເອົາຕຳໝາກຂາມໃສ່ກິນ. ຕອນໃຫຍ່ມານີ້ກໍຄືບໍ່ໄດ້ເຮັດກິນດົນແລ້ວ. ມື້ນີ້ຊິລອງມາເຮັດກິນໃຫ້ທຸກຄົນເບິ່ງເດີວ່າ ມື້ນີ້ຈອຍເຮັດມັນຊິເປັນບໍ່ ເຮັດວຸ້ນ ຫຼືວ່າບໍ່ເປັນບໍ່ ຫຼືວ່າການເຮັດວຸ້ນຂອງຈອຍມື້ນີ້ຈອຍເອົາຫຍັງໃສ່ແດ່. ແລ້ວສຳລັບຜູ້ໃດທີ່ຢາກຮູ້ວິທີເຮັດ ກໍກຽມໄປຮັບຊົມຄລິບເຕັມກັນເລີຍເດີທຸກຄົນ ວ່າຈອຍເອົາໃບແນວໃດມາເຮັດ. ແລ້ວໄປເບິ່ງກັນເລີຍ ວ່າແລ້ວກໍໄປເບິ່ງກັນເລີຍເດີ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຫາເອົາໃບໝໍ້ໄປເຮັດແນວກິນໃຫ້ທຸກຄົນເບິ່ງເດີ. ຄືຕອນຍັງນ້ອຍເອົາໄປເຮັດອັນວຸ້ນ ຫຼືວ່າໄປຕຳສົ້ມໃບໝໍ້ກິນຕະຫຼອດທຸກຄົນ, ແຕ່ວ່າໃຫຍ່ມານີ້ກໍຄືບໍ່ໄດ້ເຮັດກິນ ເພາະວ່າແບບແຕ່ກ່ອນເຮັດກິນຕະຫຼອດ ເນື່ອງຈາກວ່າເດັກນ້ອຍຢູ່ນຳກັນຫຼາຍຄົນ ມາກິນອີ່ຫຍັງກໍຄືວ່າແຊບ ມີໝູ່ມີຄູ່ຫຼາຍ. ຕອນສະໄໝກ່ອນມາເອົາໃບໝໍ້ນີ້ກໍຄືພາກັນມາເລາະຫາເອົາໃບໝໍ້ແບບນີ້ແຫຼະ ໄປເລາະ ໄປຍ່ອງຄືແບບໃບຢານາງ ແລ້ວກໍເອົາຕຳສົ້ມໃສ່ ແລ້ວກໍກິນ ຄືວ່າມັນແຊບຈັ່ງໃດບໍ່ຮູ້ນະທຸກຄົນ. ແລ້ວຕອນໃຫຍ່ມານີ້ກໍຄືບໍ່ໄດ້ກິນຈັກດົນແລ້ວ ຫຼາຍປີແລ້ວ. ມື້ນີ້ຈອຍກໍເລີຍຊິມາເລາະຫາເອົາໄປເຮັດແນວກິນໃຫ້ທຸກຄົນເບິ່ງອີກວ່າ ມັນເປັນຈັ່ງໃດ ຫຼືວ່າເອົາໄປເຮັດແນວໃດ. ອັນນີ້ກໍຄືຈະເປັນໃບໝໍ້ເດີທຸກຄົນ. ຈອຍກໍເລາະຫາເອົາຕາມລຽບທາງລົດຢູ່ໃນປ່າ ຄືວ່າມີຫຼາຍແຮງເລີຍແຫຼະ ໃບໝໍ້ແບບນີ້. ຄືມັນເປັນເຄືອເຂົາຊະນິດໜຶ່ງນະທຸກຄົນ ທີ່ຢູ່ໃນປ່າແບບນີ້, ແຕ່ວ່າໃບມັນເຮົາສາມາດເອົາໄປເຮັດແນວກິນໄດ້ແບບນີ້. ຈອຍກໍລອງມາຫາປິດເອົາເລື້ອຍໆທຸກຄົນ, ປິດເອົາມັນຫຼາຍ ໃຫ້ມັນແບບວ່າເອົາໄປເຮັດມັນຈັ່ງຈະຂຸ້ນດີອີ່ຫຍັງແບບນີ້. ຄັນວ່າມັນໜ້ອຍເຮັດມັນບໍ່ຂຸ້ນ ມັນກໍຈະບໍ່ຄ່ອຍກາມປານໃດ. ເພາະສະນັ້ນເຮົາຕ້ອງເອົາມັນຫຼາຍໆເລີຍທຸກຄົນ, ເອົາເທົ່າທີ່ເຮົາຈະຄິດວ່າມັນຈະໜ້າຈະພໍອີ່ຫຍັງແບບນີ້ນະ. ເພາະວ່າບໍ່ໄດ້ເຮັດກິນດົນແລ້ວ ຄືແບບວ່າບໍ່ຮູ້ວ່າມັນຜ່ານມາຄືໜ້າຈະປະມານ 10 ປີແລ້ວບໍ ເຮົາບໍ່ໄດ້ກິນ. ເພາະວ່າຕອນຍັງນ້ອຍໄດ້ກິນຕະຫຼອດ ກິນນຳໝູ່ຄູ່ຫຼາຍຄົນ, ແບບພໍໃຫຍ່ມາແລ້ວກໍຄືວ່າບໍ່ໄດ້ເຮັດກິນຈັກເທື່ອ. ມື້ນີ້ຊິລອງມາເຮັດກິນອີກເທື່ອວ່າມັນຈະເປັນຈັ່ງໃດ. ແລ້ວຕໍ່ມາເຮົາກໍຄືໄດ້ມາແລ້ວທຸກຄົນ, ສຳລັບໃບໝໍ້ໄດ້ມາແລ້ວ ຈອຍກໍເອົາມາອັນອອກໃສ່ໃນສາ ແລ້ວກໍຊິມາເລືອກເດ້. ບັດນີ້ເອົາອອກໃສ່ສາ ກໍຊິເລືອກເບິ່ງວ່າໃບໂຕໃດອັນມັນແກ່ ຫຼືວ່າໃບໂຕໃດມີແບບໃບໃໝ່ອີ່ຫຍັງປົນມາບໍ່ ເວລາເຮົາເອົາຮູດມາເດ້ແບບນີ້. ຫຼັງຈາກເລືອກໃບໝໍ້ແລ້ວ ແລ້ວຕໍ່ມາກໍກຽມເຄື່ອງປຸງເລີຍ. ເຄື່ອງປຸງຂອງຈອຍກໍຊິມີໝາກເຜັດ ມີກະທຽມ ແລ້ວກໍຊິມີນ້ຳຕານ ແລ້ວກໍຊິມີແປ້ງນົວ ແລ້ວກໍຈະໃສ່ກະປິລົງເຂົ້າໄປແບບນີ້ ແລ້ວກໍຕຳໆເຂົ້າໄປທຸກຄົນ. ຈອຍບໍ່ໃສ່ເກືອເດີ ເພາະວ່າຈອຍຈະໃສ່ກັບອັນປາແດກນຳ. ຄັນເຮົາໃສ່ເກືອແລ້ວໃສ່ປາແດກມັນຈະເຄັມ, ເພາະສະນັ້ນຈອຍກໍເລີຍວ່າບໍ່ຕ້ອງໃສ່ເກືອເທື່ອນີ້. ຈອຍກໍໃສ່ແຕ່ກະປິ ແລ້ວກໍອັນໃສ່ກະປິແລ້ວປາແດກ ແລ້ວກໍເອົາໝາກຂາມໃສ່ຕຳທຸກຄົນ. ເຮົາຈະເອົາໝາກຂາມໃສ່ນຳເດີ ເຮັດອັນວຸ້ນໃບໃໝ່ຫັ້ນ ກໍຄືແບບວ່າຕ້ອງຕຳເຄື່ອງປຸງໄວ້ກ່ອນ ເພື່ອເວລາເຮົາເຮັດມາມັນຈັ່ງຈະບໍ່ທັນກາມແບບນີ້. ອັນໃບອັນໝໍ້ເວລາເຮົາໄປຍ່ອງມາເດ້ທຸກຄົນ. ອັນນີ້ເຮົາກໍຕຳເຂົ້າໄປແບບນີ້ ໝາກຂາມມັນກໍຄືຕຳມັນ ໝາກຂາມແຫຼກແລ້ວ ຕໍ່ມາກໍເອົາປາແດກໃສ່ເລີຍ. ຄັນເອົາປາແດກໃສ່ກ່ອນ ມັນຕຳມັນຊິບໍ່ແຫຼກແບບນີ້ນະທຸກຄົນ. ເຮົາກໍຕ້ອງເອົາປາແດກໃສ່ຕາມຫຼັງ ແລ້ວກໍຊີມເບິ່ງວ່າມັນຈອບບໍ່. ຄັນມັນຈອບແລ້ວກໍຄືເອົາໄວ້ເລີຍແບບນີ້ນະ, ເອົາໄວ້ແລ້ວຕໍ່ມາເຮົາກໍຄືຈະຕ້ອງໄປລ້າງໃບໝໍ້ທຸກຄົນ. ລ້າງໃບໝໍ້ແລ້ວເຮົາກໍຊິຕ້ອງຍ່ອງອີ່ຫຍັງແບບນີ້ນະ. ເຮົາກໍຊິລ້າງແບບວ່າມັນດີໆ ເພາະວ່າລ້າງນ້ຳທີ່ເຮົາອັນກິນອັນຊຸມື້ທຸກຄົນ. ຫຼາຍຄົນຖາມຈອຍມາວ່າ ນ້ຳນີ້ມັນອອກຕະຫຼອດ 24 ຊົ່ວໂມງບໍ່? ແມ່ນເລີຍ ມັນອອກຕະຫຼອດ 24 ຊົ່ວໂມງ. ເຮົາບໍ່ມີກອກອີ່ຫຍັງປິດເລີຍເດ້ ເພາະວ່າເປັນນ້ຳທີ່ມາຈາກຫ້ວຍ ມາຈາກແມ່ນ້ຳ ມາຈາກຫ້ວຍນ້ອຍໆ ມາຈາກພູເຂົາແບບນີ້ນະ. ນ້ຳອັນນີ້ນະ ຄືເຮົາມາເອົາສາຍນ້ຳໄປຕໍ່ໃນຫ້ວຍ ແລ້ວກໍປ່ອຍໃນຖຽງນາ ແລ້ວກໍມີນ້ຳໃຊ້ຕະຫຼອດແບບນີ້ນະທຸກຄົນ. ຄືວ່າສະບາຍຢູ່ເດ້. ນ້ຳບໍ່ໄດ້ເສຍຄ່ານ້ຳຄ່າອີ່ຫຍັງເລີຍ ເພາະວ່າເປັນນ້ຳທຳມະຊາດ ເຮົາສ້າງມາເອງ ບໍ່ຕ້ອງໄດ້ເສຍເງິນໃຫ້ຜູ້ໃດ. ຕໍ່ມາເຮົາລ້າງແລ້ວ ແລ້ວໃບໝໍ້ກໍເອົານ້ຳໃສ່ທຸກຄົນ. ເອົານ້ຳໃສ່ແລ້ວກໍຈະຍ່ອງ ຄືຈັ່ງເຮົາຍ່ອງເອົາໃບຢານາງ. ແລ້ວຜູ້ໃດເຄີຍຍ່ອງໃບຢານາງແດ່ ກໍໜ້າຈະຮູ້ວ່າໃບໄມ້ນີ້ເຮົາຍ່ອງຈັ່ງໃດ ຍ່ອງເອົານ້ຳມັນ ຄືຈັ່ງແບບເຮົາເຮັດອັນກິນໃບຢານາງ ເຮົາໃສ່ແກງໜໍ່ໄມ້ຫັ້ນແຫຼະທຸກຄົນ. ເຮົາກໍຕ້ອງຍ່ອງເອົາແບບນີ້ນະ. ຍ່ອງໃຫ້ມັນແຫຼກ ໃຫ້ແບບວ່າມັນຈັ່ງໃດ ຍ່ອງເອົານ້ຳມັນນະທຸກຄົນ, ນ້ຳໃຫ້ມັນນ້ຳຂຽວໆ ຄືຈັ່ງແບບວ່າອັນເຮົາຍ່ອງໃບຢານາງຫັ້ນແຫຼະ. ເບິ່ງຈອຍເອົາມາກໍຄືວ່າທຸກຄົນ ຕອນແລກຈອຍກໍຄິດວ່າມັນຊິບໍ່ຫຼາຍພໍ ບັດພໍເອົາມາແລ້ວຫຼາຍເກີນ ມັນໂຄດຫຼາຍເກີນແທ້ໆນະ ໂຄດຫຼາຍແຮງເລີຍ. ໃບໝໍ້ທີ່ຈອຍເອົາມາກໍຄືໄດ້ຖິ້ມນຳ ເພາະວ່າເອົາມາຫຼາຍກິນບໍ່ ເຮັດກໍຊິບໍ່ໝົດຜູ້ດຽວນະ. ບໍ່ໄດ້ມີຫຼາຍຄົນອີ່ຫຍັງແບບນີ້ທຸກຄົນ. ເຮົາຍ່ອງແລ້ວ ແລ້ວພໍດົນມາສັກພັກໜຶ່ງ ມັນກໍຄືໄດ້ນ້ຳທີ່ເທົ່າທີ່ເຮົາຕ້ອງການ ມັນຂຸ້ນພໍແລ້ວ ໃບມັນເຮົາກໍເອົາຖິ້ມເດ້ທຸກຄົນ ຄືຈັ່ງເຮົາຍ່ອງໃບຢານາງຫັ້ນເລີຍ ກໍຄືແບບນີ້ແຫຼະ. ອັນນີ້ເຮົາກໍຄືຍ່ອງໄດ້ມາພໍແລ້ວ ນ້ຳໂຄດຂຽວດີ. ຕໍ່ມາກໍເອົາໝາກຂາມທີ່ເຮົາຕຳໄວ້ນະທຸກຄົນ ໃສ່ໃນຊາມອີກຊາມໃບໜຶ່ງ ແລ້ວກໍເອົານ້ຳໃບໝໍໃສ່ເລີຍ. ອັນນີ້ຄືເອີ້ນໃບໝໍເດີ ຢູ່ບ້ານເຮົາເອີ້ນໃບໝໍ. ແລ້ວກໍເອົານ້ຳໃບໝໍໃສ່ເຂົ້າໄປແບບນີ້ທຸກຄົນ. ເບິ່ງມັນນ້ຳໂຄດຂຽວດີ ໂຄດງາມເລີຍ. ແລ້ວພະຍາຍາມຄົນເຂົ້າໄປໃຫ້ມັນເຂົ້າກັນ ເຂົ້າເອດ ເຂົ້າເກືອ ເຂົ້າສົ້ມຂອງເຮົາທີ່ເຮົາປຸງໄວ້. ແລ້ວກໍຈະລອງຊີມເບິ່ງວ່າມັນຈອບບໍ່ ຊີມເບິ່ງ ມັນກໍຄືວ່າຍັງບໍ່ຄ່ອຍຈອບປານໃດ ກໍຕື່ມປາແດກໃສ່ນຳ. ເອົາປາແດກໃສ່ແລ້ວກໍເອົາແປ້ງນົວໃສ່ອີກ ແລ້ວກໍຄົນໆໆໃຫ້ມັນເຂົ້າກັນຄືເກົ່າທຸກຄົນ. ອັນນີ້ຄືຂັ້ນຕອນສຸດທ້າຍແລ້ວ ຄືວ່າແລ້ວເລີຍເດ້ ສຳລັບການເຮັດຂອງເຮົາ. ຕໍ່ມາເຮົາກໍຄືຈະກຽມເອົາໄປຕາກແດດອີກເທື່ອໜຶ່ງທຸກຄົນ ເພາະວ່າຕ້ອງຕາກແດດເອົາໄວ້ເດີ. ເວລາເຮົາເຮັດອັນໃບໝໍແບບນີ້ ເຮົາຈະຕ້ອງຕາກແດດເອົາໄວ້. ຄັນເຮົາບໍ່ຕາກແດດເອົາໄວ້ ມັນກໍຊິບໍ່ກ້າມປານໃດ ມັນກໍຊິນານກ້າມ ອີ່ຫຍັງປະມານນີ້. ເຮົາກໍຕ້ອງຕາກແດດເອົາໄວ້ ແລ້ວມັນຈັ່ງຊິໄດ້ກ້າມໄວ. ແຕ່ວ່າເຮົາມາເຮັດມື້ແລງ ມັນກໍບໍ່ຄ່ອຍມີແດດປານໃດນະທຸກຄົນ ແດດມັນກໍຊິໝົດແລ້ວ. ເພາະວ່າສະນັ້ນຈອຍກໍເລີຍເອົາມາຕາກເລີຍແບບນີ້. ເຮົາກໍຕາກແດດເອົາໄວ້ນີ້ ຜ່ານໄປແບບວ່າຫຼາຍຊົ່ວໂມງເຕີບທຸກຄົນ. ເຮົາກໍປ່ອຍໄວ້ ບາງທີກໍຜ່ານໄປປະມານ 1 ຊົ່ວໂມງ ຈອຍກໍລອງມາເບິ່ງວ່າມັນເປັນຈັ່ງໃດ ມັນພໍຊິໄດ້ກິນບໍ່ ຫຼືວ່າຊິເປັນບໍ່ ເພາະວ່າບໍ່ໄດ້ເຮັດດົນແລ້ວ. ລອງເອົາລົງມາທຸກຄົນ ໂອ້ໂຫ ມັນຄືແບບວ່າສວຍງາມເລີຍທຸກຄົນ. ພຽງແຕ່ວ່າຕອນຈອຍເອົາໄປຕາກ ຈອຍລືມເອົາຟອດທາງເທິງອອກນະທຸກຄົນ. ຈອຍລືມອັນເອົາຟອດມັນອອກ ກໍເລີຍແບບກາຍເປັນສີຂາວທາງເທິງ ແລ້ວກໍທາງລຸ່ມກໍຊິກາຍເປັນວຸ້ນແບບງາມໆແບບນີ້ເລີຍທຸກຄົນ. ເປັນວຸ້ນແບບວ່າເປັນຈັ່ງໃດວະ ຈະບອກວ່າເປັນວຸ້ນວະ ຫຼືວ່າຈັ່ງໃດວະ ອັນມັນເປັນກ້າມຈັ່ງຊີ້ ເຂົາບອກວ່າວຸ້ນ ຫຼືວ່າເອີ້ນອີ່ຫຍັງວະ. ຂ້ອຍກະບໍ່ຮູ້ຄືກັນວ່າຈະບອກວ່າເປັນວຸ້ນແທ້ບໍ່ ຫຼືວ່າຈັ່ງໃດນະທຸກຄົນ. ມັນເປັນຫຍັງ ຂ້ອຍກະລືມນະ ບໍ່ຮູ້. ເຮັດມັນກ້າມທຸກຄົນ. ຕໍ່ມາກໍເລີຍກິນເລີຍທຸກຄົນ ເພາະວ່າມັນຈອບແລ້ວ ມັນກໍຄືແຊບຢູ່. ແມ່ຈອຍບອກວ່າ ຢາກກິນນຳ ກໍເລີຍແມ່ມາກິນນຳ ເພາະວ່າຕອນຍັງນ້ອຍກໍມີແຕ່ແມ່ນີ້ແຫຼະມັກເຮັດໃຫ້ກິນ ເພາະວ່າໃຫຍ່ມາແລ້ວກໍຄືບໍ່ມີຜູ້ໃດເຮັດກິນ. ມື້ນີ້ກໍລອງມາເຮັດກິນອີກເທື່ອໜຶ່ງ ກໍຄືແຊບຢູ່ທຸກຄົນ ເພາະວ່າເຮົາມັກນະ. ຖາມວ່າໃບນີ້ມີລົດຊາດອີ່ຫຍັງບໍ່ ມີລົດຊາດຂົມບໍ່ ກໍຄືບໍ່ຂົມເລີຍ ແຕ່ວ່າຈະເປັນຫອມໆໜ້ອຍໜຶ່ງ ແລ້ວກໍຊິຈາງແຮງ ແຕ່ວ່າຕື່ມອຶດຕື່ມເກືອໃສ່ແບບນີ້ ມັນກໍຈອບພໍດີ. ສຳລັບຜູ້ໃດຢາກເຮັດຕາມກໍລອງໄປເຮັດເບິ່ງເດີ ແຕ່ວ່າຕ້ອງເອົາໃບໄມ້ຊະນິດດຽວກັນເດີ ລະວັງໃບໄມ້ທີ່ຜິດພາດໄປນຳ. ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ວ່າລະກໍໄປ ບາຍບາຍ.